ສະບາຍດີທຸກຄົນ EP ລຸງຫຼ້າໜີທ່ຽວ ໃນ EP ນີ້ ລຸງຫຼ້າຊິພາທຸກຄົນເດີນທາງມຸ່ງໜ້າສູ່ລາວໃຕ້ເນາະ ກະຄືແຂວງຈຳປາສັກນັ້ນເອງ. ມາເບິ່ງນຳກັນວ່າການເດີນທາງໃນຄັ້ງນີ້ຊິເຈີອຸປະສັກອີ່ຫຍັງເກີດຂຶ້ນ. ດຽວເຮົາໄປຕິດຕາມຮັບຊົມນຳກັນເນາະ. ໃນ EP ນີ້ ລຸງຫຼ້າຊິພາທຸກຄົນເດີນທາງດ້ວຍເຄື່ອງບິນເນາະ ເພາະວ່າຈະປະຢັດໃນການເດີນທາງນັ້ນເອງ. ຊຶ່ງ EP ນີ້ເຈີຫຍັງຫຼາຍ ອຸປະສັກຫຼາຍຢ່າງແນ່ນອນເນາະທຸກຄົນ ເພາະວ່າບໍ່ວ່າຈະເປັນການຂີ່ເຄື່ອງບິນ, ນັ່ງລົດ, ນອກຈາກນັ້ນຊິພາທຸກຄົນລົງເຮືອ. ຖືວ່າການຜະຈົນໄພຄັ້ງນີ້ຍັງບໍ່ຈົບພຽງສ່ຳນີ້, ນອກຈາກນັ້ນຍັງມາຂີ່ລົດອີແຕນເນາະ, ຂີ່ລົດຕອກໆ ເພື່ອມຸ່ງໜ້າສູ່ທີ່ພັກເນາະ. ຖືວ່າການເດີນທາງຄັ້ງນີ້ກວ່າຈະເຖິງນີ້ບໍ່ແມ່ນຂອງຂ້ອຍເນາະ. ໄປເບິ່ງວິຖີຊີວິດຂອງປະຊາຊົນຊາວພາກໃຕ້ເນາະ ວ່າເພິ່ນຂາຍເຄື່ອງ ເພິ່ນໃຊ້ການດຳລົງຊີວິດແນວໃດເນາະ, ທໍລະຫົດອີ່ຫຼີ. ນອກຈາກນັ້ນເຮົາຍັງມີການຂົນເຄື່ອງ ຂົນສຳພາລະລົງເຮືອເນາະ, ບໍ່ແມ່ນເຮືອທຳມະດາ ເຮືອບັກນັ້ນເອງ. ເປັນຈັ່ງໃດໄປຕິດຕາມຮັບຊົມນຳກັນເນາະທຸກຄົນເນາະ. ໃນ EP ນີ້ຝາກທຸກຄົນກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານລຸງຫຼ້າໃນການເດີນທາງເດີ. ຂໍຂອບໃຈ. ໄປເບິ່ງກັນເລີຍ. ຜູ້ງາມປານນີ້ ຜູ້ງາມປານນີ້ ໂອ້ຍ ຜູ້ບັກງາມ ຈຽບຄົນເກົ່າຄົນເດີມ ໄປໃສໄປນຳ ຊິເປັນແຟນແລ້ວນີ້ນະ. ຂອໃຫ້ທ່ານເດີນທາງດ້ວຍຄວາມສະຫວັດດີພາບ ຂໍຂອບໃຈ. Good morning, ladies and gentlemen, passengers of our ກາບສະບາຍດີທຸກຄົນ ຕອນນີ້ລຸງຫຼ້າຢູ່ທີ່ສະໜາມບິນສາກົນວັດໄຕ ກຳລັງທີ່ຈະເດີນທາງໄປປາກເຊ ເພື່ອທີ່ຈະໄປຫາຄຳຕອບທີ່ປາກເຊເນາະ ເພາະວ່າຢູ່ປາກເຊເພິ່ນເວົ້າວ່າບໍ່ມີຄຳຕອບຈາກປາກເຊເນາະ. ຄລິບນີ້ລຸງຫຼ້າຊິພາທຸກຄົນໄປທ່ຽວທາງພາກໃຕ້. ດຽວມາເບິ່ງນຳກັນວ່າທາງພາກໃຕ້ຊິມີອີ່ຫຍັງໜ້າສົນໃຈ. ໄປຕິດຕາມຮັບຊົມນຳກັນເນາະທຸກຄົນເນາະ. ຝາກທຸກຄົນກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ລຸງຫຼ້າໃນການເຮັດຄລິບຄັ້ງຕໍ່ໄປເດີ. ເຮົາໄປທ່ຽວກັນເລີຍ ໄປ. ຄືອີກແລ້ວ ສວຍນະ ຄືອີກແລ້ວ ຖ່າຍຮູບສິ ຖ່າຍແລ້ວ ຖ່າຍແລ້ວ ຢູ່ກັບຊັ້ນລະ ເຫັນແຕ່ຕາ. ວ່າມັນຕ້ອງເອົາຫຍັງມາ ມັນຕ້ອງເອົາຂອງປອມ. ເອີ ໄດ້ຢູ່ເດີ. ເອົາກ້ວຍປອມມາ ເພິ່ນຈັກ ເຂົາລະເຂົາຄິດວ່າປືນ. ອັດ ອັດ ໄອ້ໂອແມ່ນເອົາປອມມາວະ ມັນກໍມີເລື່ອງຕະຫຼອດເລີຍ. ແລ້ວເຂົາຄິດວ່າປືນ. ເຂົາເຈົ້າອັນນັ້ນ ລາວເອົາມາເພື່ອໝູ່ເພື່ອຄູ່. ບໍ່ ມັນຄືມີບັນຫາແທ້. ໂອ້ ຢູ່ລຸ່ມເຂົາກໍກວດ ຢູ່ເທິງເຂົາກໍ ມຶງເອົາຂອງປອມມາບໍ່ນີ້ ຄິດວ່າປືນ. ເອົ້າ ຄັນບໍ່ມີບັນຫາເຂົາຊິ ບໍ່ ກູວ່າຕ້ອງເອົາໄປບອກເຂົາ ລົງໄປເຮັດໜ້າວ່າບໍ່ມີຫຍັງ ເຈົ້າໜ້າທີ່ເຂົາເຈົ້າຊິໄປນະ ກູວ່າມີແລ້ວເລີຍກໍເອົາມາແທນ. ທຳງານໄທເອົາມານະ. ມຶງຊິເປັນໄທຂອງກັນທີ່ໄຫນເນຍ? ໃສ່ເບິ່ງ ກູຊິໄປຮູ້. ໃສ່ເບິ່ງ ເບິ່ງ ເບິ່ງ. ພຸ້ນ ໂຕໃຫຍ່. ສີດຳຫວາ? ຂອງຄົນເຮົາຕົວນີ້ນະ ບໍ່ແມ່ນຫວາ? ບໍ່ ບໍ່ແມ່ນ ບໍ່ແມ່ນຂອງກູ. ແລ້ວມີຫຍັງຢູ່ໃນຫັ້ນ? ກູຊິໄປຮູ້ ມັນກໍບໍ່ບອກກູເລີຍ ບໍ່ແມ່ນກະເປົາກູ. ເອີ ໄປ ຢ່າລະ ໄປ. ບໍ່ແມ່ນຂອງຄົນເຮົາຕິ? ບໍ່ ແມ່ນ ໄປເອົາປາກເຊ ເຮົາຊິມາກິນຮູ້ດອກ ວ່າກະເປົາໃຜເສຍບໍ່ເສຍ. ໜ້າສູ່ປາກເຊ. ສະບາຍດີບັນດາທ່ານຜູ້ໂດຍສານທີ່ເຄົາລົບ ຍິນດີຕ້ອນຮັບທຸກທ່ານສູ່ເຮືອບິນ Airbus A320 ຖ້ຽວບິນ QV305 ໃນນາມຂອງການບິນລາວ. ກຳລັງຈະໄປປາກເຊແລ້ວທຸກຄົນ. This cabin has eight emergency exits, two at the front cabin, four at the middle, and two at the rear cabin. ສາຍເງິນແສງຢູ່ພື້ນທາງຍ່າງຈະບົ່ງບອກທາງໄປຫາປະຕູສຸກເສີນ. Ladies and gentlemen, we are beginning our descent to Pakse Airport. Please return to your seat and fasten your seatbelt tightly. Put your seat back in the upright position, open the window blinds, and fully lock the folding trays in front of you. ມີຊານຳ. ທຸກຄົນ ຕອນນີ້ມາຮອດທີ່ສະໜາມບິນປາກເຊແລ້ວເນາະ. ດຽວມາຕິດຕາມນຳກັນວ່າທີມງານຂອງເຮົາຊິໄປທ່ຽວໃສ. ມາຕິດຕາມຮັບຊົມນຳກັນເນາະທຸກຄົນເນາະ. ໃຫ້ທີມງານຂອງເຮົາຢູ່ທາງດ້ານຫຼັງ. ເຊຮາຍເດີ ເຊຮາຍໃຫ້ເດີ. ໃຫ້ທີມງານຂອງເຮົາທັງໝົດນະ 14 ຄົນທຸກຄົນ. 14 ຄົນ ດຽວຖ່າຍຮູບກັນມາໜຶ່ງແຊະ. ເອົາ ຖ່າຍໃຫ້ແລ້ວເດ ຖ່າຍແລ້ວເດ. ເນາະທຸກຄົນ ດຽວຈັກໜ້ອຍກຳລັງຍ່າງໄປເອົາກະເປົາໂລດ ແລ້ວກະຊິເດີນທາງຕໍ່ນະທຸກຄົນ. ຮອດສະໜາມບິນປາກເຊແລ້ວ. ດຽວມື້ແລງມາເບິ່ງວ່າເຮົາຊິໄປທ່ຽວທາງໃດ. ມາຕິດຕາມຮັບຊົມນຳກັນນະທຸກຄົນເນາະ. ນັ່ງຢູ່ອັນນັ້ນເດັກນ້ອຍວ່າ ແມ່ ຄັນຫູຊັ້ນ ຄັນຫູ ແມ່ ແມ່ ເຮົາຄັນຫູ. ເດັກນ້ອຍຂີ້ຍົວະ ເພິ່ນວ່າເພິ່ນຄັນຫູທຸກຄົນ. ເຂົ້າຫ້ອງນ້ຳ. ເນາະທຸກຄົນ ຫຼັງຈາກເຮົາເອົາສຳພາລະແລ້ວແລ້ວເນາະ ເຮົາກໍກຳລັງກຽມເດີນທາງເພື່ອທີ່ຈະມຸ່ງໜ້າເຂົ້າສູ່ຕົວເມືອງປາກເຊເນາະ. ດຽວຊິໜ້າຈະໄປຊອກກິນເຂົ້າກ່ອນ. ຫຼັງຈາກໄປຊອກກິນເຂົ້າກ່ອນແລ້ວ ເຮົາກໍຈະຄິດວ່າຈະນອນຢູ່ປາກເຊນີ້ໜຶ່ງຄືນເນາະທຸກຄົນ. ດຽວກຳລັງຖ້າໝູ່ຢູ່ວ່າເຮົາຊິ ບ້ານດຽວໄງ. ຕອນນີ້ເວລາຢູ່ປະມານ 10 ໂມງຍັງ 20 ນາທີທຸກຄົນ. ຖ້າທີມງານຢູ່ ເຂົາເຈົ້າໄປເຂົ້າຫ້ອງນ້ຳ. ໃຫ້ຂຶ້ນແຜນນ້ຳມັນລົດສ່ວນຕົວເດີ ສະບາຍລົດເດີ 7 ກິໂລແມັດຕໍ່ລິດເດີ. ຫຼັງຈາກລົງຍົນມາແລ້ວ ກໍນັ່ງໄປປະມານ 30 ນາທີແລ້ວ ສັ່ງອາຫານຫຍັງບໍ່ໄດ້ປານນີ້ເນາະ. ສັ່ງໄປແລ້ວໃກ້ຊິໄດ້ກິນແລ້ວ ວ່າເຂົ້າປຽກເບິດວ່າຊັ້ນ. ອັນນີ້ນີ້ຊິຕີເຈົ້າຂອງຮ້ານ. ມາແວ່ກິນເຂົ້າປຽກຢູ່ບ້ານຫຍັງ ທ່າຫີນ. ເຂົ້າປຽກແຊບທ່າຫີນ ກະສົມຄວາມແຊບແທ້ ຮ້ານລູກຄ້າບັກຫຼາຍຈົນເຕັມຮ້ານເລີຍ. ແຕ່ຄົນນັ່ງຢູ່ຍັງບໍ່ໄດ້ກິນເຂົ້າເລີຍ. ມີຮ້ານດຽວ ມີຮ້ານດຽວນີ້. ຫຼາຍຮ້ານຢູ່ ຫຼາຍຮ້ານຢູ່. ເວລາຜູ້ໃດມາປາກເຊກໍລອງມາຊິມເດີ ມາກິນເບິ່ງເດີ ມາຊິມເບິ່ງ. ເຂົ້າປຽກຢູ່ບ້ານທ່າຫີນ ເຂົ້າປຽກແຊບ ມີຫຼາຍຮ້ານເຕີບຢູ່. ແຕ່ຮ້ານໃດຊ້າເຮົາກໍປ່ຽນຮ້ານໃໝ່ເນາະ ອັນນີ້ປ່ຽນບໍ່ທັນລະ. ໂອ້ ສົມພໍໜ້າລາຕາຕີຫັ້ນລະເນາະ ກິນຕຳເນາະ. ປາດໂທ້ ສົມພໍໜ້າລາຕາຕີ. ປາດໂທ້ ອັນນີ້ແມ່ນແຈ່ວຕິນີ້ ແຈ່ວເຂົ້າປຸ້ນ ແຈ່ວເຂົ້າປຸ້ນ ລອດກິນສາຢ່າງ. ເປັນຈັ່ງໃດ ວ່າອັນນີ້ຊິສັ່ງຖ້ວຍສອງ ເອົາໂຕນັ້ນຍັງບໍ່ໄດ້ບັດນີ້. ເອົາບໍ່ໄດ້ເລີຍ ຍັງ VIP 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 ເອົາ VIP ເລີຍ. ຕ້ອງໄດ້ເຮັດສະອາດກ່ອນ ບໍ່ຄ່ອຍໄດ້ ເຂົາຊິກິນຜັກເບິດປະເສັ້ນ ໄດ້ກິນແລ້ວເນາະ. ມາ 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 ໄດ້ແລ້ວ ຕອນລົງລົດມາອາລົມດີຢູ່ ອາລົມເສຍຕອນຊິຂຶ້ນລົດ ເກົາເລົາ ເກົາເລົາ ເກົາເລົາ. ເນາະທຸກຄົນ ຫຼັງຈາກເຮົາກິນເຂົ້າແລ້ວ ກະຈະອອກເດີນທາງຕໍ່ເນາະ. ບັກເຜັດຮ້ານນີ້ ບອກເລີຍວ່າເຜັດໂຄດໆ ເຜັດຮ້ານນີ້ເຜັດຫຼາຍ. ຢູ່ສະໜາມບິນກະໂອເຄຢູ່ເດ້ ມີຄົວຊອງໃຫ້ກິນ ມີກາເຟ ມີຊາເນາະ. ການບິນລາວ ເພິ່ນກໍບໍ່ໄດ້ເປັນ ເຮັດຄລິບມັນກໍນັ່ງຟັງນີ້ຕິ ເພິ່ນກໍບໍ່ໄດ້ເປັນສະປອນເຊີດອກເນາະ ເພິ່ນກໍບໍ່ໄດ້ເປັນສະປອນເຊີ ແຕ່ວ່າຣີວິວດີ ເພິ່ນກໍດຽວ ກາບິດຄອນ ກາບິດຄອນ ໂອ້ ຕ້ອງຕິດຕົວນະ ສະປອນເຊີວັນນີ້. ການບິນລາວເພິ່ນກໍບໍ່ໄດ້ເປັນສະປອນເຊີດອກເນາະ ແຕ່ວ່າບໍ່ເຄີຍນັ່ງການບິນລາວທີ່ວ່າເພິ່ນແຈກອາຫານຈັກເທື່ອ ຫຼືວ່າເພິ່ນແຈກມາດົນແລ້ວ ຜົມກໍບໍ່ຮູ້ຈັກ. ໃຜຮູ້ຄອມເມັນໃຫ້ເດີ ວ່າເພິ່ນແຈກຂະໜົມກັບເຄື່ອງດື່ມດົນແລ້ວບໍ່. ແຕ່ວ່າກໍຖືວ່າເປັນການດີ ອັນນີ້ກໍເປັນການປະທັບໃຈອັນໜຶ່ງ. ເດີນທາງອີກ 100 ກວ່າໂລເນາະ ໄປທີ່ທ່າແຕງ ບໍ່ແມ່ນຫວາ ໄປດອນສັງໄພເນາະ ອີກ 100 ກວ່າໂລນະຮະ. ໃຊ້ເວລານອນກ່ອນບາດນີ້ນະ ເຈີກັນທີ່ດອນສັງໄພ. ບໍ່ໂອ ວ່າຈັ່ງໃດກໍ ບອກຜ້າຫົ່ມ ວ່າຊິໜາວ ບອກຜ້າຫົ່ມມາ ບອກໂອວ່າບອກຜ້າຫົ່ມມາໃຫ້ຫຍັງວ່າຊັ້ນ ບອກຜ້າຫົ່ມມາຄືກັນ ຢ້ານໜາວ ແລງມັນໜາວນະ ຢູ່ປາກຊ່ອງ ກະເປົາຫັ້ນນະ ສະເພາະຜ້າຫົ່ມກັບຜ້າເຊັດໜ້າເຊັດໂຕເດ້ ສັ່ນ ຂ້ອຍບໍ່ເຄີຍໄປໃຊ້ ອີຫຼອດກັບບາດ. ຈັ່ງໃດກໍອາດ ເອົາຜ້າຫົ່ມມາເດ້ຊິວ່າ ຢ້ານໜາວ. ໂອ້ ຕາຍແລ້ວ ເຮົາເຫັນນັ້ນ ຜູ້ຄົນແຊດກັນ ໄອເດຍໄປ ໄອເດຍໄປ ໂອ້ໂຫ ເດ້ເນາະ ແຊດກັບນາງຫຼອດ ຂ້ອຍກໍຫ້ວຍ ບັດແລ້ວອັນແຊດຫຍັງກັນກໍບໍ່ໄດ້ອ່ານຄືນເດ້ເນາະ ຂ້ອຍກໍຝາກເພື່ອນຂ້ອຍໄດ້ຜືນໜຶ່ງ ກະເປົາເພິ່ນ ແລ້ວເຫັນເດ້ວ່າ ບອກເອົາຜ້າຫົ່ມມານຳຊິວ່າ ມັນກໍຈະເອົາອອກ ເຂົາບໍ່ບອກ ເຂົາສູ້ກັນເດ້ວ່າຜ້າຫົ່ມມາແມ່ນບໍ່? ເອົາມາ ເອົາອອກ ບໍ່ໄດ້ເຂົ້າໄປເບິ່ງຕອນເຂົາບອກເອົາອອກແມ່ນບໍ່? ໄອເດຍນະ ນີ້ນະ ນີ້ນະ ຕົ້ນກຳເນີດໄອເດຍນະ ບອກເອົາຜ້າຫົ່ມມາ ໂອ້ ບອກວ່າຜ້າຫົ່ມມາເຮັດຫຍັງແລ້ວ ເນາະທຸກຄົນເນາະ. ເລື່ອງຂອງເລື່ອງກໍມີຢູ່ວ່າ ກ່ອນທີ່ເຮົາຈະອອກເດີນທາງມາທີ່ປາກເຊນັ້ນ ລົມກັນພາຍໃນກຸ່ມວ່າອາກາດໜາວແຮງ ທຸກຄົນຕ້ອງໄດ້ກຽມເສື້ອກັນໜາວ ຮັບປະກັນວ່າຄວາມໜາວນີ້ໜາວຫຼາຍອີ່ຫຼີວ່າຊັ້ນ. ແຕ່ພໍເຮົາລົງສະໜາມບິນມາ ຮູ້ສຶກວ່າອາກາດນີ້ຮ້ອນໆ ກໍເລີຍໂທດກັນວ່າ ຜູ້ໃດເປັນຕົ້ນກຳເນີດທີ່ພາກັນອອກໄອເດຍວ່າໃຫ້ເອົາຜ້າຫົ່ມມາເນາະທຸກຄົນ. ກະໂທດກັນໄປຕ່າງໆນານາເນາະທຸກຄົນ. ອັນນີ້ກະເປັນພາບບັນຍາກາດລະຫວ່າງການເດີນທາງເນາະ ເປັນສີສັນອີກສີສັນໜຶ່ງຂອງໝູ່ພວກເຮົາເນາະ. ເນາະທຸກຄົນ ຕອນນີ້ກະຂ້າມຂົວມາຮອດບ້ານຫີນສິ່ວ ຂ້າມຂົວທີ່ຊິມາຫາດອນສີ່ພັນດອນເນາະ. ຕອນນີ້ທຸກຄົນກະພາກັນມາແວ່ກິນໝາກຕາວ ເອີຍ ໝາກຫຍັງກໍ ໝາກຕານເນາະ ໝາກຕານ. ທຸກຄົນ ຢູ່ທາງດ້ານຫຼັງຊິມີອັນຮ້ານຂາຍໝາກຕານທຸກຄົນ. ນີ້ໝາກຕານ ມາແວ່ກິນແລ້ວ ຈັກໜ້ອຍຊິເຂົ້າໄປທາງອັນນ່າ ທາງຈັກດອນຫຍັງບຸເນາະ. ດຽວເບິ່ງບັນຍາກາດທຸກຄົນ. ເອົາພັນເລີຍ ພັນເລີຍ. ແມ່ ຫ້ອງນ້ຳຢູ່ໃສ? ຂ້ອຍບໍ່ມີ. ມຶງບໍ່ມີຫ້ອງນ້ຳຫວາ? ສະແດງວ່າໄປປ່າພຸ້ນແມ່ນບໍ່? ໂອ້ຍ ໜ່ວຍເທົ່າໃດນີ້? ຂາຍເປັນຕາ ຂາຍເປັນ ໂອ້ ຂາຍເປັນຕາຫວາ? ຂາຍຈັ່ງໃດອັນນີ້? ຫົກຕາ 10,000 ຫົກຕາ 10,000 ທຸກຄົນ. ໄດ້ຂາຍດີຢູ່ບໍ່? ມາ ຄັນກະພໍໄດ້ຂາຍຢູ່ ຕິດເຊົ້າມາກະບໍ່ໄດ້ຂາຍດອກ ເພິ່ນຄວາມວ່າໄດ້ມານຳນ້ອງມາ ໄດ້ເຂົ້າ. ອໍ ແມ່ນ. ໂອ້ ເປັນຈັ່ງຊີ້ເນາະ ໃສ່ນ້ຳມັນ ເປັນນ້ຳ ເປັນນ້ຳ. ນ້ຳມັນກໍແມ່ນນ້ຳ ຢູ່ໃນຫັ້ນແຫຼະ ບໍ່ແມ່ນນ້ຳ ບໍ່ແມ່ນນ້ຳໄທ ນ້ຳທີ່ວ່າຢູ່ໃນຫ່ວງເດ້ ບໍ່ແມ່ນນ້ຳໃນໜ່ວຍ. ໂອ້ ເອົ້າ ໃນຫ່ວງຕ່າງຫາກຫວາ? ແມ່ນ. ໂອ້ ເກັ່ງເວີຍ ຟັນແບບບໍ່ຖືກໝາກເລີຍເນາະ. ເຂົາຊຽນ. ໂອ້ ບາຍກ່ອນໝູ່. ຊິມ ຊິມ ເດີພີ່ນ້ອງ ກິນໝາກຕາວ ໝາກຕາວຫຼືໝາກຕານວະ? ຢູ່ພີ້ເຂົາເຈົ້າ ໝາກຕານ ແມ່ນຕົວະ ໝາກຕານນີ້ເນາະ. ໝາກຕາວກະຈັກນີ້ຕົວະ ບໍ່ແມ່ນຕິ? ບໍ່ແມ່ນ ບໍ່ແມ່ນ ໝາກຕາວຫັ້ນແມ່ນເຂົາເຈົ້າບີບເອົາຢູ່ເທິງພູຫັ້ນເດ້. ໂອ້ ທ່ານີ້ເປັນຕາຮັກແທ້ ກໍມາເຂົ້າດີເລີຍ. ດຳໜ້ອຍໜຶ່ງ. ດຳມືບໍ່ດຳຜ້າ? ດຳຜ້າ. ອ້າຍ ກິນເບິດເປືອກແລ້ວນະ. ກິນເບິດເປືອກໄດ້ ອັນນັ້ນນະ ຄັນໂຕອ່ອນກິນເບິດເປືອກເລີຍກໍໄດ້. ກິນໄດ້ຫວາ? ໄດ້ ມັນຫັກ ມັນຫັກສີ ຊິມເບິ່ງ ຊິມເບິ່ງ ຊິມເບິ່ງ. ລະວັງນ້ຳ ຈວກ ເອີ ຍັງໄດ້ ໄດ້ເລື່ອງຢູ່ບໍ່? ແຊບໆ. ປັນເມຍກິນໄດ້ ຄັນແຊບກໍໄດ້ນະ. ເມຍເດ້ ເມຍເດ້ ມືເອົາກໍໃຫ້ເມຍເດ້. ຫີນຊິວ ບ້ານຫີນຊິວ. ນັບ ນັບເອົາ. ມັນໃຜກິນຈື່ເອົາ. ລາວກໍນັບເປັນໜ່ວຍ ໃຫ້ລາວນັບເລີຍ ໃຫ້ລາວນັບເປັນໜ່ວຍເລີຍ. ລາວຈື່ຢູ່ ລາວຈື່ຢູ່ ລາວອັນເບິ່ງຕານີ້. ຫາກໍໄດ້ສາມອັນໜຶ່ງ. ຮະ ຍັງບໍ່ໄດ້ຈັກອັນ ກິນທັນກິນມາສາມອັນລະ. ມັນອັນນັ້ນ ຈອຍຖ່າຍຮູບຊິເທີຍ. ບໍ່ເຄີ ມີດກໍຢູ່ໃນກັບຢູ່ຂ້າງ. ເອົາມີດມາປອກກິນຕິ. ກູສັ່ງຄຳເວົ້າເລີຍເນາະ. ເອົາມາຕິ. ສຳນຽງ ຍັງໄງ ເອົາມີດມາແລ້ວ ແລ້ວແຕ່ບາດນີ້. ເອົາລົງໄປຫຼອດ. ໂອ້ ນີ້ມັນ ທຸກຄົນ ທຸກຄົນ ນ້ຳອ້ອຍ ນ້ຳອ້ອຍ ນ້ຳອ້ອຍເຕັມເລີຍ. ອັນນັ້ນວົງໝາກຕາວເນາະ ອັນນີ້ວົງອັນ ອັນນີ້ລະ 18 ບວກ ວົງນ້ຳອ້ອຍ ວົງເບຍ ວົງນ້ຳອ້ອຍ ວົງນ້ຳອ້ອຍ ນ້ຳອ້ອຍ. ເອົ້າ ກະປ໋ອງນີ້ລະນີ້ ເບຍນະ 18 ບວກ ຈັບເບຍ 18 ບວກ. ດຽວນີ້ 13 ເຂົາກໍກິນແລ້ວ. ໂອ້ ມັນຜິດກົດໝາຍ ຢູ່ໄທແຮ່ງ 20 ປີ ມັນຢູ່ໄທ ກິນເຈົ້າຂະໜາດ ຕອນທີສີ່ມັນເຂົ້າ ທີສີ່ນະໃຫ້ມັນເຂົ້າ ເຂົາບອກວ່າ ເພິ່ນແນ່ ມັນຂິວເວີຍ. ບໍ່ ມັນຂິວຄວັນໄຟ. ເຂົາເຈົ້າເອົາຄວັນໄຟລົນ. ເຂົາເຈົ້າເອົາຄວັນໄຟລົນເອົາຢູ່ຍອດຕານຫັ້ນນະ. ແຊບ. ຫອມແມ່ນບໍ່? ເປັນນ້ຳຫອມບໍ່? ລອດ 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 ແຊບ ລອດ. ເປັນນ້ຳສີຈັ່ງຊີ້ເນາະທຸກຄົນ. ນີ້ເປັນນ້ຳສີແບບນີ້. ແຊບ ແຊບ. ຖ່າຍຮູບແດ່ສຸ ແລ້ວໄດ້ຜົວເພິ່ນກໍສ້າງໄດ້ ຄືເຮົາໄປອຸດອນນະ ສົມມຸດວ່າເພິ່ນຊິກິນຜັກກິນແມ່ ທີ່ໄດ້ບໍ່ແມ່ນ ມັນມາຖ່າຍຮູບ ເຮົາພີ່ຜູ້ຮັກສ້າງ. ນີ້ເນາະທຸກຄົນ ນ້ຳເມື່ອກີ້ນີ້ເຂົາເຈົ້າເອົາຈາກບ່ອນນີ້ ນີ້ ຊິແນມເຫັນບັ້ງອັນນີ້ຢູ່ເທິງພຸ້ນທຸກຄົນ ນີ້ ເຫັນບັ້ງອັນນີ້ ນີ້ເຫັນບັ້ງອັນນັ້ນຢູ່ເທິງຫັ້ນ ເຂົາເຈົ້າສະກັດເອົາຈາກຍອດຕານທຸກຄົນ ເປັນຫ່ວງມັນ ລະມາແລ້ວກໍໄດ້ເປັນນ້ຳແບບນີ້ທຸກຄົນ ນີ້ ນ້ຳແບບນີ້. ເປັນຈັ່ງໃດອັນນ່າ ຣີວິວດູ ລົດຊາດມັນເປັນຈັ່ງໃດ ກິ່ນມັນເດ? ຫອມໆ ແຕ່ຂິວຄວັນໄຟໜ້ອຍໜຶ່ງ. ເຂົາເຈົ້າເອົາຄວັນໄຟລົນ. ຫວານໆ. ມັນຕ່ຳໂພດຕິບໍ່? ແມ່ນໆ ເຂົາເຈົ້າເອົາຄວັນໄຟລົນ. ດຽວຊິລອງຊິມລອງເບິ່ງກ່ອນ. ແມ່ນ ເຂົາເຈົ້າຕັດຍອດລະ ແລ້ວເຂົາເຈົ້າອັນນ່າ ເອົາໄຟລົນເອົາ. ຫອມບໍ່? ບໍ່ເດີ. ກິນຫຼາຍເດີ ຈັ່ງກິນເຂົ້າເດີ ຖ້າກິນປາເດີ. ທຸກຄົນ ດຽວຊິລອງຊິມເບິ່ງເນາະ. ມັນເປັນນ້ຳທີ່ວ່າຢູ່ຍອດຕາດ ແລ້ວເຂົາເຈົ້າເອົາໄຟລົນເອົາ ເປັນນ້ຳ ເພິ່ນຮ້ອງນ້ຳຕາດ ນ້ຳຍອດຕາດ ນ້ຳຫຍັງບໍ່ຮູ້ຈັກ. ແຊບ ແຊບ. ເປັນຫວານໆ ແລ້ວກໍເປັນຄ້າຍໆເພື່ອນ ຂິວຄ້າຍໆຄືເຂົາເຈົ້າຈູດກາບພ້າວຫັ້ນນະ. ຄ້າຍໆຄືເປັນຄວັນໄຟ ຄືເຂົາເຈົ້າເອົາກາບພ້າວລົນເປັນຄິວ ຄິວໄຟ. ພິນໜາໄປພຸ້ນໄປລູກໄປ ຢ້ານຕີນກຸດນະລູກ. ບຸນຢູ່ໃສ? ໄປເຮີ້ຍ ໄປບຸນເດີເຮີ້ຍ. ໂອ້ຍ ລົມກິນຊະນະ ເພິ່ນລືມ ສົງໄສອັນ ລໍ້ລົມໃຫ້ເພິ່ນລືມນີ້ນະ. ບຸນໃສ? ລູກ ລູກ ເພື່ອບຸນປາ ມາຄ້າງໄປລູກໄປ ຢ້ານ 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 ຢ້ານນະລູກ. ຂາເຈົ້ານະລູກ ລູກ ລູກ ຢ່າເດຂຶ້ນມາເດີ ຄັນຢູ່ຫັ້ນລະຢູ່ຫັ້ນເລີຍ. ຫຼັງຈາກເຮົາອັນນັ້ນແລ້ວ ເຮົາເດີນທາງຕໍ່ເນາະ ເພາະວ່າກິນໝາກຕານ ໝາກຕານແລ້ວລະ ກຽມອອກເດີນທາງ ອີກພຽງປະມານ 10 ນາທີ 5 ນາທີກໍຮອດອັນທ່າເຮືອ ອາດຈະຮອດທ່າເຮືອລະ ໃກ້ຊິຮອດທ່າເຮືອລະ. ຫົນທາງບ້ານເພິ່ນງາມໆ ທຸກຄົນ ເປັນທາງປູຄອນກຣີດທຸກຄົນ. ກຳລັງຊິອອກເດີນທາງ ອີກໄກບໍ່ເພື່ອນ? ອີກໄກບໍ່? ປະມານ 10 ນາທີກໍຮອດທ່າເຮືອແລ້ວ. ເພິ່ນຮ້ອງທ່າເຮືອຫຍັງ? ບໍ່ຈື່ວ່າທ່າເຮືອຫຍັງ. ທຸກຄົນ ເຮົາກຽມອອກເດີນທາງເນາະ. ທ່າເຮືອໂພນທັນ. ອ້າວ ໃກ້ໂພນປາເປົ້າເນາະ. ເຮົາເດີນທາງໄປຕໍ່ບາດນີ້ ກະເບິ່ງພາບບັນຍາກາດການເດີນທາງໄປເລື້ອຍເນາະທຸກຄົນເນາະ. ອ້າວເນາະທຸກຄົນ ຕອນນີ້ເຮົາມາຮອດທີ່ທ່າເຮືອ ທ່າເຮືອຫຍັງນີ້ເຂົາເຈົ້າຮ້ອງ? ທ່າເຮືອຂ້າມໄປເມືອງສຳໂຮງ. ເຮີ້ຍ ໄປໃສເກາະ? ຂ້າມຫຍັງເກາະ? ທ່າພະຍາດີ ທ່າຂ້າມຫີນສິ່ວ ບ້ານຫີນສິ່ວ. ໂອ້ ທ່າເຮືອ ຕອນນີ້ເຮົາມາຮອດທ່າເຮືອບ້ານຫີນສິ່ວເນາະ ເພື່ອທີ່ຈະຂ້າມໄປດອນເນາະ ເພາະວ່າຄືນນີ້ເຮົາຊິໄປນອນດອນ ແລ້ວກໍຊິມີອັນ ຄົນເພິ່ນມາຮັບພີ່ນ້ອງເນາະ ເປັນຄົນຮູ້ຈັກ ເພິ່ນມາຮັບເຮົາ ເພິ່ນມາເອົາເຄື່ອງ ກຳລັງຊິຂ້າມໄປເນາະ. ຕອນນີ້ກໍປະມານ 2 ໂມງ 45 3 ໂມງ 3 ໂມງຍັງ 15 ນາທີເນາະທຸກຄົນ. ກຳລັງຂົນເຄື່ອງລົງໄປ. ໂອ້ ຄືນນີ້ເຮົາຊິໄປນອນດອນເນາະທຸກຄົນເນາະ ແຕ່ມື້ນີ້ບໍ່ໄດ້ເອົາເຕັນມາ ແຕ່ວ່າເອົາຖົງນອນມາເນາະ ເອົາຖົງນອນມາ. ກຳລັງຂົນເຄື່ອງເນາະທຸກຄົນ. ປາ ທຸກຄົນ ອັນນີ້ບໍ່ເຄີຍເຫັນ ບໍ່ໄດ້ເຫັນດົນແລ້ວເນາະ ເປັນປ້ຳ ເປັນປ້ຳນ້ຳມັນ ທີ່ບໍ່ເຄີຍເຫັນມາດົນແລ້ວ. ໃຫ້ເຈົ້າເສື້ອຊູຊີບບໍ່? ເອົາ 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 ວັນນີ້ຫ້າຜືນເອົາເດ້. ຕອນນີ້ເພິ່ນກຳລັງຢາຍເສື້ອຊູຊີບກັນເນາະທຸກຄົນເນາະ. ການຂີ່ເຮືອເຮົາກໍຕ້ອງຄຳນຶງເຖິງຄວາມປອດໄພເນາະທຸກຄົນ. ຈະຫ້າຜືນ ອີຫຍັງ ມຶງບໍ່ນຸ່ງກໍໄດ້ ມຶງບໍ່ຈົມດອກ ມຶງຮູ້ຢູ່. ວ້າ ເຂົ້າກັນອີກລະ ເອົາກະເປົາອັນໂຕມື້ເຊົ້ານີ້ມາພາຍໄວ້. ເອົາໃຫ້ຍາ ຍາ ອັດ ມຶງເອົາໃຫ້ມຶງຊະ. ມຶງຕົກລົງໄປ ມຶງກໍຟູອ່ອງລ່ອງ. ເອົາ ກູເດຊະນະ ມຶງຄືກັນ. ໂອ້ຍ ສູບໍ່ເກີນໜຶ່ງມື້. ເປັນແລ້ວເນາະ. ປ້າ ນັກເລງແມ່ນ້ຳຂອງໃນນີ້ນະ ນັກເລງແມ່ນ້ຳເງິ້ມນີ້ນະ ໄປລອຍຢູ່ຕີນເຂື່ອນພຸ້ນນີ້ນະ. ໂຕອ່ອນ ໂຕອ່ອນເວົ້າຕອນນັ້ນນະ ຕອນເພິ່ນຍັງນ້ອຍນະ ຫົວປະຫຼອບປະຫຼອມປະຫຼອມຢູ່ ເຫັນແຕ່ຫົວ ຄິດວ່າໝາລອຍນ້ຳວ່າຊັ້ນ. ໂຕອ່ອນເວົ້າໃຫ້ເພິ່ນ. ສູ້ໄໝເພື່ອນ? ສູ້ ສູ້ ສູ້ກິນເບຍ. ທຸກຄົນ ເຮົາຊິຂ້າມໄປຟາກເບື້ອງນັ້ນປະມານ 40 ນາທີເນາະ ກວ່າຈະຮອດຈຸດໝາຍປາຍທາງເນາະ. ກະໄຄແຕ່ເຮືອເຮົາຫັ້ນນະ ມີຫຼັງຄາ. ໂອ້ ວັນນີ້ອາກາດຄ່ອນຂ້າງດີເນາະທຸກຄົນ. ສຳລັບຄລິບນີ້ລຸງຫຼ້າກໍຂໍຈົບຄລິບໄປພຽງເທົ່ານີ້ເນາະ. ສຳລັບ EP ການເດີນທາງສູ່ພາກໃຕ້ຂອງເຮົາ ແລະ ເຮົາກຳລັງຈະມຸ່ງໜ້າໄປສູ່ດອນສັງໄພເນາະທຸກຄົນ ເພື່ອທີ່ຈະໄປຢາມພີ່ນ້ອງ ທີ່ບໍ່ໄດ້ມາຢ້ຽມຢາມເພິ່ນດົນແລ້ວເນາະ. ຝາກທຸກຄົນກົດໄລກົດຕິດຕາມ ເພື່ອທີ່ຈະບໍ່ພາດໃນຄລິບຕໍ່ໄປເນາະ. ໃນ EP ໜ້າມາຕິດຕາມກັນເບິ່ງວ່າ ຫຼັງຈາກທີ່ຈຸເຮົາໄດ້ເດີນທາງໄປຮອດດອນແລ້ວ ພາບບັນຍາກາດ ແລະ ວິຖີຊີວິດຂອງຊົນນະບົດຢູ່ແຖວດອນນັ້ນເນາະ ຊິມີຄວາມງົດງາມຫຼາຍສ່ຳໃດ. ຝາກທຸກຄົນກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ທີມງານຂອງຈຸເຮົາເນາະ. ເນາະທຸກຄົນ ເຮົາກຳລັງຊິຂຶ້ນເຮືອເພື່ອທີ່ຈະຂ້າມໄປນອນດອນເນາະທຸກຄົນເນາະ. ໄດ້ແລ້ວ ເຮົາກຳລັງຊິຂຶ້ນເຮືອເນາະ ສອງລຳນີ້ເນາະທຸກຄົນ 14 ຄົນ ໜ້າຈະລຳລະເຈັດຄົນເນາະທຸກຄົນ ກັບເຄື່ອງ ແລ້ວກະມີສຳພາລະ. ຄືນນີ້ໄປເບິ່ງກັນເນາະວ່າຢູ່ພຸ້ນຊິບັນຍາກາດດີສ່ຳໃດເນາະ. ກະເປັນຄັ້ງທີສອງທີ່ລຸງຫຼ້າມາດອນ 4,000 ດອນເນາະ. ໄປເດີນທາງນຳກັນເລີຍທຸກຄົນ ເຈີກັນຢູ່ດອນເນາະ. ດຽວຖ່າຍຮູບບັນຍາກາດລະຫວ່າງການເດີນທາງໃຫ້ທຸກຄົນໄດ້ເບິ່ງເນາະ.